ເຊຮາຍ ສະບາຍດີທຸກຄົນ. ມື້ນີ້ຕາຊິພາທຸກຄົນໄປເບິ່ງວິທີການເຮັດສົ້ມຜັກກາດໂດຍພໍ່ເຖົ້າຂອງຕາເອງເນາະ. ເຊິ່ງວິດີໂອມັນຈະເປັນແນວໃດນັ້ນ ເຮົາໄປເບິ່ງກັນເລີຍ. Let's go! ເລີ່ມແລກມາເນາະ ກໍຈະເປັນການໃຈຜັກເນາະ ແລ້ວກໍເລືອກຜັກ ແລ້ວກໍມາທັບກ້ານມັນ ກ້ານມັນແບບແຫຼກໜ້ອຍໜຶ່ງຊີ້ນະ. ຫຼັງຈາກນັ້ນແລ້ວກໍມາຕັດເນາະ ຕັດເປັນຕອນເປັນທ່ອນພໍດີຄຳພໍດີ ຕາມຄວາມຕ້ອງການຂອງເຮົາເລີຍເນາະ. ສຳລັບໂຕນີ້ແມ່ນຜັກກາດມັນເປັນຕົ້ນນ້ອຍເນາະ ພໍ່ເຖົ້າຕາກໍເລີຍວ່າຕ້ອງໃຈດົນແດ່ນີ້ເນາະ ທັງໃຈທັງທັບ ຫຼາຍເຕີບເນາະ ເປັນກະຊາເປັນກ້ວຍພີ້ນະ. ແຕ່ວ່າເຮົາໄປເຮັດຕົວຈິງຫັ້ນໄດ້ແຕ່ໜ້ອຍດຽວໜຶ່ງ ທຸກຄົນຖ້າເບິ່ງເດີ. ນີ້ກໍສູມໆໆເຂົ້າໄປ. ຜັກກາດໂຕນີ້ແມ່ນຜັກກາດຢູ່ນາຢູ່ສວນເດີ. ຜັກກາດປູກເອງເນາະ ແລ້ວກໍເອົາມາແປຮູບມາເປັນ ເຮັດເປັນສົ້ມຜັກກາດໄວ້ກິນນັ້ນເອງ. ນີ້ເນາະ ພໍ່ເຖົ້າຕານີ້ເປັນຄົນທີ່ວ່າດຸໝັ່ນເນາະ ມັກເຮັດວຽກເຮັດງານນະ. ແຕ່ກ່ອນລາວເປັນພະນັກງານເນາະ ເປັນພະນັກງານ ດຽວນີ້ລາວບຳນານແລ້ວ ແລ້ວກະມາຢູ່ບ້ານເນາະ. ລາວເປັນຄົນທີ່ມັກເຮັດກິນເນາະ ມັກແຕ່ງກິນຫຼາຍ ມັກຄົວກິນ ມັກ ຊອບທຳອາຫານນະ. ນີ້ລາວກະຕັ້ງໃຈຂະໜາດເນາະ ທັງບອກທັງສອນຫຼານໄປພ້ອມເນາະ ເຮັດແນວນີ້ແນວນີ້ແນວນັ້ນ. ເປັນຄົນທີ່ມັກບອກມັກສອນເນາະ ບອກແຕ່ແນວດີ ສອນແຕ່ແນວດີໆເນາະ. ຢູ່ນຳລາວແລ້ວຄືວ່າຮູ້ສຶກວ່າລາວເປັນອາຈານຜູ້ໜຶ່ງເລີຍ ເພາະວ່າບົ່ມສອນເຮົາແຕ່ນ້ອຍມາຈົນວ່າໃຫຍ່ເນາະ. ສິ່ງໃດທີ່ເຮົາບໍ່ຮູ້ ລາວຮູ້ລາວກໍບອກ. ຮູ້ສຶກໂຊກດີຫຼາຍເນາະ. ນີ້ ຂະໜາດຕົ້ນນ້ອຍໆກໍຍັງບໍ່ທັນເຫຼືອເດ້ເນາະ ຜັກກາດນີ້. ນີ້ ແລ້ວກໍຫອບຖິ້ມເນາະ ທຳຄວາມສະອາດຄ່າ ເຮັດຄວາມສະອາດເນາະ ແລ້ວກໍເອົາໄປລ້າງເລີຍ. ນີ້ເນາະ ຕັດມາພາບຕອນນີ້ກໍແມ່ນລ້າງແລ້ວເນາະ ໝໍ້ຈະແລ້ວແລ້ວເນາະ ລ້າງຈົນໃຫ້ນ້ຳໃຫ້ຂີ້ດິນແມ່ນຫຍັງນະອອກໄປໝົດເລີຍ ໂຕທີ່ວ່າມັນເປື້ອນນະ ລ້າງໃຫ້ມັນສະອາດຄ່າ. ເອົາລົງມາລ້າງອີກ. ລ້າງແລ້ວບັດນີ້ຈະວັກທີສອງເລີຍ ມາຈັ່ງເອົາເຂົ້າໃສ່ ເອົາເກືອໃສ່ ຄັ້ນເອົາໄວ້ບັດນີ້. ລ້າງດ້ວຍນ້ຳສະອາດ. ຫຼັງຈາກລ້າງດ້ວຍນ້ຳສະອາດແລ້ວເນາະ ເຮົາກໍນຳເກືອມາໃສ່ເນາະ. ເກືອນີ້ໃສ່ຕາມຄວາມເໝາະສົມ ກະເອົາເນາະ ເກືອ ກະເອົາເລີຍ. ໃສ່ແຕ່ພໍເທົ່ານັ້ນ ໃສ່ພໍມັນຍອດເນາະ ຄັນໄດ້ອັນນີ້ກໍຊິເຂົ້າລ້າງເລີຍ. ຫຼັງຈາກທີ່ເຮົາລ້າງແລ້ວແລ້ວເນາະ ເຮົາກໍມາເລີ່ມຄັ້ນແລ້ວເນາະ ໃສ່ເກືອແລ້ວກໍເລີ່ມຄັ້ນເນາະ ໃຫ້ອັນມັນແຫຼກເນາະ ໃຫ້ມັນຍອບລົງ. ເຫັນມັນເປັນຟອດແບບນີ້ບໍ່ຖ້າຢ້ານເດີທຸກຄົນ ປົກກະຕິເຮົາຄັ້ນມັນກໍເປັນແບບນັ້ນຢູ່ແລ້ວເນາະ. ແບບເຮົາຄັ້ນເຮົາບີບເຮັດໃຫ້ມັນຍອບລົງແລ້ວ ມັນກໍຕ້ອງເກີດຟອດຂຶ້ນມາເນາະ ເພາະວ່າມັນຕີແມ່ນຫຍັງກັບເກືອກັບເຂົ້າອະໄລທັງໄໝເນາະ ຫຼາຍຢ່າງ. ເຫັນແບບນີ້ ແຕ່ວ່າເຫັນຕອນມັນເປັນກິນນະ ໂຄດແຊບເລີຍທຸກຄົນ. ເຫັນແບບນີ້ບໍ່ໜ້າແຊບເນາະ ແຕ່ວ່າຖ້າມັນເປັນກິນແລ້ວ ໜ້າແຊບ ແຊບອີກ. ມີໃຜເຄີຍກິນບໍ່ ສົ້ມຜັກກາດ ຫຼືວ່າມີໃຜເຄີຍເຮັດແດ່ບໍ່? ມີໃຄຊອບທານໄໝ? ມີໃຄຊອບກິນບ້າງ? ນີ້ກໍຈະເປັນຕອນທີ່ເຮົາໂຮຍເກືອເນາະ ລ້າງແລ້ວ ຄັ້ນແລ້ວ ແລ້ວກໍຖອກນ້ຳອອກນີ້ ແລ້ວກໍໂຮຍເກືອອີກ ຄັ້ນອີກຕື່ມເນາະ ເພື່ອໝັກໄວ້ໃຫ້ມັນເປັນສົ້ມ ເອົາໄວ້ໃນຕິບເນາະ ໃນຄຸນີ້ ນີ້ ໃນຄຸແດງນີ້ເລີຍເນາະ. ນີ້ເນາະ ເຮົາກໍມາປຸງຕື່ມເນາະ ປຸງເຄື່ອງໃສ່ຕື່ມ ມີເກືອ ແລ້ວກໍແປ້ງນົວໜ້ອຍໜຶ່ງ ແລ້ວກໍເຂົ້າເນາະ ນີ້ ແລ້ວກໍເອົາໃສ່ໃນຄຸແດງໂຕນີ້ນີ້ເນາະທຸກຄົນ. ເຊິ່ງເຮົາຈະເອົາໃສ່ໃນຄຸນີ້ເນາະ ເພື່ອໝັກໄວ້ຈົນກວ່າມັນຈະເປັນປະມານ 3 ມື້. ຈົບກັນໄປແລ້ວກັບຄລິບການເຮັດສົ້ມຜັກກາດເນາະ ແຕ່ວ່າຍັງບໍ່ຈົບເນາະ ເພາະວ່າການຮອດຂັ້ນຕອນແຕ່ຕອນເຮົາໝັກເນາະ ພໍຫຼັງຈາກນັ້ນອີກ 3 ມື້ແລ້ວມັນເປັນກິນ ເຮົາສາມາດເອົາມາກິນໄດ້. ແຕ່ຕອນນັ້ນຕາບໍ່ຢູ່ເນາະ ກໍເລີຍວ່າບໍ່ໄດ້ອັດ ກໍເຂົາເຈົ້າກິນໝົດກ່ອນ. ຂໍໂທດມານຳທຸກຄົນເດີ ມາຮອດຂັ້ນນີ້ເນາະ. ໂອເຄ ຖ້າໃຜມັກຄລິບນີ້ ຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມຕາ ເພື່ອຈະບໍ່ພາດຄລິບໃໝ່ໆຂອງຕາ ເພື່ອເປັນກຳລັງໃຈໃຫ້ຕາ. ຂອບໃຈທຸກຄົນທີ່ເຂົ້າມາເບິ່ງເດີ ຂອບໃຈຫຼາຍໆ ຂອບຄຸນຄ່ະ. Thank you for watching ນະ ບາຍບາຍ. ໂອກາດໜ້າມີເວລາອີກ ຕາຈະມາເຮັດເນາະ ເປັນຄລິບຕັ້ງແຕ່ເລີ່ມຕົ້ນ ແລ້ວກະຈົນຈົບ ຈົນວ່າເຮົາໄດ້ກິນເລີຍເນາະ. ບາຍບາຍ.